ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ກັບມາຮອດເຮືອນເຮົາແລ້ວ ຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ຫາກໍມາຮອດຈົນຄ່ຳ 17 ນາລິກາ 18 ລະ 18 ນາລິກາຕົງ. ເດີນທາງມາກໍປະມານ 20 ນາທີ 30 ນາທີ. ໄດ້ຂອງກິນມາຝາກ ຈັກເພິ່ນໃຫ້ຫຍັງດອກ ເຮົາກໍບໍ່ໄດ້ເບິ່ງ. ໄດ້ຫຍັງແດ່ມາໃນຖົງດຳໆນີ້ລະ ດຽວຂຶ້ນໄປເບິ່ງນຳກັນ. ໄດ້ເຂົ້າປຸ້ນມາຝາກພໍ່ເຖົ້າແມ່ ດຽວເບິ່ງຊິເພິ່ນກິນເຂົ້າປຸ້ນ. ໄດ້ເຂົ້າປຸ້ນ ແລ້ວກໍໄດ້ຫຍັງ ນີ້ຄືຫຍັງ ຊີ້ນບໍ່ ຊີ້ນໜ້ອຍໜຶ່ງ. ນີ້ແຫຼະ ດຽວໃຫ້ ກະຈອດ ກະຈອດ ຈະໄດ້ເນີຍ. ສະບາຍດີປ້າລຸງ ສະບາຍດີປ້າລຸງ. ນາຊາກໍເປັນໄຂ້ ເປັນໄດ້ແລ້ວ ນາຊາ ໄຄແນ່ແລ້ວບໍ່? ກິນຫຍັງໄດ້ແນ່ແລ້ວບໍ່? ມີລົດ ໄຄແນ່ແລ້ວ. ແມ່ເຖົ້າກິນແຕ່ແນວເຢັນໆ ຈັ່ງບໍ່ຮ້ອນໃນ. ກິນແນວເຢັນນັ້ນແຫຼະ ຄັນກິນແນວຮ້ອນກໍຮ້ອນໃນ ກິນແນວເຢັນບໍ່ໄຄແນ່. ເຂົາພາກັນນອນ ນອນຢູ່ຫຼັງບ້ານ. ພໍ່ດາວບໍ່ຢູ່ແລ້ວນອນ. ໂຕໄປນອນໃສໂຕ? ນອນຢູ່ ຫຶ? ນອນຢູ່ຫຼັງບ້ານນີ້ແຫຼະ. ຕື່ນແລ້ວກະ ຕື່ນເຮົາກໍຊວນກັນ. ໄດ້ເຂົ້າປຸ້ນມາຝາກສູ່ເພິ່ນເລີຍ. ສະບາຍດີພີ່ນ້ອງ ຊິກິນເຂົ້າປຸ້ນແລ້ວບາດນີ້. ເບິ່ງ ໃຜຈະເອົາເນື້ອກໍເອົາ ໄຂເອົາກ່ອນ ໄຂເນື້ອໂລດ. ເອົາໂລດ ຢາກໄດ້ເທົ່າໃດກໍເອົາ ໃຫ້ລາວກິນໃຫ້ເບິດເດີ. ກິນໃຫ້ເບິດເດີ ກະວ່າຊິເບິດເດີ. ຄັນບໍ່ອີ່ມເອົາໃໝ່ໄດ້. ເອົາສ່ຳນີ້ກ່ອນເຮົາ. ເອີ ເຂົາບໍ່ລຳໄດ໋. ເອົາຊາເຈົ້າສ່ຳໃດ? ຫຶ? ໂອ້ຍ ເອົາ ຂ້ອຍຊິເອົາໃຫ້ເຈົ້ານີ້ ຂ້ອຍຊິເອົາໃຫ້ນີ້. ສ່ຳນີ້ ສ່ຳນີ້ບໍ່? ສ່ຳນີ້ກ່ອນ. ເອີ ຄັນບໍ່ອີ່ມເອົາໃໝ່ໄດ້ ເຂົາບໍ່ລຳໄດ໋ ຂອງໃຜຂອງມັນ. ຈະໄດ້ເຫຍື່ອກະ ເອົາ ເອົາເບິດຢູ່ແລ້ວ ຈອງເດ້ເນາະ. ສະບາຍດີປ້າລຸງ. ເອີຍ ປ້າລຸງ ໄດ້ກິນເຂົ້າປຸ້ນເດີພີ່ນ້ອງເດີ. ມາກິນເຂົ້າປຸ້ນເດີຈ້າປ້າລຸງ. ເອົາສ່ຳນີ້ກ່ອນ ເອົາເດ້. ຫາຫຼິ້ນຍັງເດີນແລ້ວເນາະເພິ່ນນະ ປະກອບແກເນາະ. ໃຜ? ອັນນ້ອຍ ມີໝູ່ບໍ່? ຫຼືມາເຂົ້າອະດີດຮະ? ເອີ ອະດີດກໍໄປ ມັນມາແຕ່ອະດີດ. ເອົາວ່ານີ້ ເອີ ອະດີດກໍໄປກັບແຟນບໍ່? ເຮີ້ຍ ກໍຊິມາພີ້ເນາະ. ເຂົ້າເມືອງບ້ານເຮົາພຸ້ນແຫຼະ. ຮະ ເຂົາຊິຕັກໃຫ້ ນ້ອງຊາ ໄປເບິ່ງ ມາ ນ້ອງຊາ ເຂົາຕັກໃຫ້ກ່ອນ ເອົາມາຖ້ວຍ. ເອີ ຍັບເຂົ້າໃກ້ໆ ແມ່ເຖົ້ານີ້ ມັນຊິຫວດຫົວເຂົ່າ. ຮ້ອນ ເອົາໄວ້ເຫຍື່ອມັນເດີ. ຮ້ອນຕິ? ຮ້ອນ ບໍ່ຮ້ອນແລ້ວມັນຊິເປື້ອນຫັ້ນຕິ. ພໍແລ້ວ ເອົາມາ ນ້ຳມັນໃສ່ ຕັກໃສ່ນາຊາ. ເຮີ້ຍ ເອົາມາ ເອົາມາ ນາຊາແຫຼະ ຈັ່ງຊິຍັກນາຊາອີກ. ໂອ້ຍ ລືມໄປເລີຍເດ້. ນ້ຳປາກະປ໋ອງບໍ່ນີ້? ນ້ຳປາກະປ໋ອງນີ້ເດ້. ນ້ຳປາ ຕົ້ມໄກ່. ເອີ ຕົ້ມໄກ່ ຕົ້ມໄກ່. ພໍຊະກ່ອນເດີ. ເອີ ໃສ່ນ້ຳມັນເຫຍື່ອນະ ຕາ ແຊບໆ ໃສ່ເຫຍື່ອມັນ. ແຕ່ເຮົາເຫຍື່ອມັນນະ ມັນບໍ່ແຊບເດີ ບໍ່ໃສ່ເຫຍື່ອ. ມາເດີພີ່ນ້ອງ ກິນເຂົ້າປຸ້ນເດີ ສະບາຍດີ. ແຊບບໍ່? ກໍບໍ່ທັນໄຕ້ໄຟເນາະ. ສະໂລະ ນ້ຳກ່ອນ. ບໍ່ແມ່ນອີ່ມນະ ອີ່ມແຕ່ນ້ຳ ກິນແຕ່ນ້ຳມັນແຊບໂພດ. ຍັງແຊບ. ກິນນ້ຳມາແລ້ວມັນແຊບ ມັນຮ້ອນບໍ່? ກິນນ້ຳຈັກໜ້ອຍຢາກ ໜ້ອຍຢາກ. ນາຊານະບໍ່ຄ່ອຍກິນນ້ຳ. ກິນນ້ຳດຸໆ ນາຊາເປັນໄຂ້. ເອີ ກິນນ້ຳດຸໆຫັ້ນແຫຼະ. ກິນບໍ່? ບາງເວັນນີ້ເຮົາກໍກິນເນາະ. ກິນດຸໆ ກິນຫຼາຍໆໂລດນ້ຳ. ມີແຕ່ຫິວນ້ຳມັນນະ. ຂາດນ້ຳເລີຍ ເປັນໄຂ້. ເຮົາມີແຕ່ຫິວນ້ຳ. ເປັນໄຂ້ປຸບແລ້ວຂາດນ້ຳພຸ້ນແຫຼະ ຮ່າງກາຍ. ເມື່ອຍເພຍ. ເພິ່ນນອນຢູ່ ເພິ່ນເຂົ້າໄປຫາຊື້ຫຍັງມາກິນວະ? ເຮົາໄປຊື້ນົມມາກິນ ກໍບໍ່ໄດ້ນົມຊອຍ. ເຮົາກິນເລີຍ. ໂອ້ຍ ໄກ່ເອີຍ ຄືຢາກຕົ້ມເດ້ ມາຂີ້ໃຫ້ຢຽບ ໂອ້ຍ. ເປັນຈັ່ງໃດ ບໍ່ໄດ້ຄອມເມັນເລີຍ. ຫຶ? ແຊບບໍ່ແຊບ? ພຸ້ນນີ້ ນົວຢູ່ ເຂົາກິນແຊບຢູ່. ເລື່ອງໄປເຖົ້າ ກິນເບິດແລ້ວ. ເອົາເດີ. ເອົາອີກບໍ່? ເບິດແລ້ວກໍຈັບເອົາໃໝ່. ຈັບເອົາອີກ ໄດ້ລະ. ສ່ຳເປັນຄວາມກິນເບິດຫັ້ນນະ. ແມ່ນຊາເອົາອີກບໍ່? ຫຶ? ຍັງຮ້ອນເປັນຫວັດ. ແກງຫົວລະເທີ. ງານຢູ່ບຸນ. ມື້ນັ້ນຊ້ຳ ຕັ້ງຊານຊື່ໆ ຕັກບາດ. ຖ້າເບິດແລ້ວຈັບໜຶ່ງ. ເອົາ. ຂ້າວຜັດ. ກິນ ກິນ ມາກິນ ມາກິນ. ຮ້ອນແຮງເດນີ້ນະ. ເອົາແລ້ວ. ຮ້ອນຫຼາຍ. ຮ້ອນແຊວ ໆ. ດອກແທ້ນະ ໂອ້ຍ. ນີ້ມາຄ່ຳແລ້ວພີ່ນ້ອງເອີຍ ເອໂດ ເອໂດຂີ້ດື້ ແມ່ນບໍ່ຂີ້ດື້ນະ ນັ່ງລົງກັນຂີ້ດື້ນະ ນອນລົງກັນຂີ້ດື້ ນອນລົງ ເຂົາຟັງຄວາມ ນອນລົງດຽວນີ້ ນອນ ນະ ນອນ ມັນຕ້ອງຮູ້ຈັກຄວາມ ເວົ້າແລ້ວຕ້ອງຟັງຄວາມເດີ. ຢ່າຂີ້ດື້ນະ ມີແຕ່ເພິ່ນແຫຼະພີ່ນ້ອງເອີຍ ຫົວໜ້າເຝົ້າຖຽງ ກາງຄືນມານີ້ ໂຫຍ ໃຜເຂົ້າມາບໍ່ໄດ້ດອກ ໝັ້ນໃຈໂລດ ໃຜຝືນເຂົ້າມາກໍຖືກຄົບແທ້ແຫຼະ ມາປີນຮົ້ວນີ້. ມື້ນີ້ກໍຢູ່ກັນສີ່ຄົນ ເນີຍ ລັດຊາ ແລະ ເຮົາ ເຖົ້າແມ່ ພຸ້ນລະ ຕອນຄ່ຳໆ ພໍ່ນ້ອຍກໍຂຶ້ນມາອີກ ນີ້ເປັນຫ້າຄົນ. ລົມພັດວອຍໆ ຢູ່ພີ່ນ້ອງເອີຍ. ໝາກມ່ວງກໍຫຼົ່ນປຸປຸ. ເລີ່ມຊິເບິດ ເລີ່ມຫຼົ່ນດຸ ສຸກເບິດແລ້ວ. ຕົກອີກແລ້ວ ກາງຄືນຕື່ນມາເຕັມຢູ່ແລ້ວ. ພໍ້ກັນໃໝ່ເດີພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ.